ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ແຕ່ກ່ອນອື່ນໝົດເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ພະທຳມັດທາຍ ບົດທີ 6 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ອອກອາກາດທຸກໆມື້ທາງວິທະຍຸ ທ່ານຜູ້ຟັງ, ຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ເຊິ່ງຢູ່ໃນຄື້ນຂອງຊອດເວບ ທ່ານຜູ້ຟັງ. ຫາກທ່ານຜູ້ຟັງມີວິທະຍຸ, ທ່ານຜູ້ຟັງສາມາດເຫັນໂຕ S ແລ້ວກໍໂຕ W ນັ້ນກໍຄືຊອດເວບ. ໃນຄື້ນຊອດເວບຕອນເຊົ້າກໍຄື 97 95 ທ່ານຜູ້ຟັງ, ແລ້ວກໍໃນຕອນແລງກໍຄື 12095 ນັ້ນກໍຄືຄື້ນຊອດເວບຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງໄດ້. ແລ້ວກໍທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ. ນອກຈາກຟັງທາງວິທະຍຸແລ້ວ, ລາຍການຂອງພວກເຮົານັ້ນຍັງມີການໄລຟ໌ສົດຜ່ານທາງອິນເຕີເນັດ ທ່ານຜູ້ຟັງ, ກໍຄືໃນຢູທູບ ແລ້ວກໍໃນເຟສບຸກ. ໃນເຟສບຸກ ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ພາສາອັງກິດ ທ່ານຜູ້ຟັງ, FEBC ລາວ ພາສາອັງກິດ ທ່ານຜູ້ຟັງ, ທ່ານຜູ້ຟັງກໍຈະເຫັນໜ້າ ຫຼືວ່າເຫັນເພຈຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນນີ້, ເຊິ່ງມີ 500 ກວ່າຫົວຂໍ້ແລ້ວ ທ່ານຜູ້ຟັງ. ເຊື່ອວ່າແຕ່ລະຫົວຂໍ້ນັ້ນຈະເປັນພະພອນ, ໃຫ້ແງ່ຄິດ, ໃຫ້ຄວາມຮູ້ທີ່ດີສຳລັບທ່ານຜູ້ຟັງ. ແລະກໍໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນຄຳໜູນໃຈໃນຫົວຂໍ້ຕ່າງໆ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ, ໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ສຽງຈາກໃຈພໍ່ແມ່. ເຊື່ອວ່າຈະໃຫ້ພະພອນສຳລັບທ່ານຜູ້ຟັງ, ໃຫ້ແງ່ຄິດ, ໃຫ້ຄວາມຮູ້ສຳລັບທ່ານຜູ້ຟັງ. ຜູ້ເປັນພໍ່ເປັນແມ່ກໍມີຄວາມຫ່ວງໃຍລູກເຕົ້າ, ຢາກໃຫ້ລູກເຕົ້ານັ້ນເປັນຄົນທີ່ດີ, ມີຊີວິດທີ່ປະສົບຜົນສຳເລັດທາງດ້ານທຸລະກິດວຽກງານ, ມີຊີວິດທີ່ມີຄວາມສຸກໃນຄອບຄົວ, ແລ້ວກໍມີຊີວິດທີ່ມີຄວາມປອດໄພຈາກສິ່ງຊົ່ວຮ້າຍຕ່າງໆ. ນັ້ນກໍຄືຄວາມຕັ້ງໃຈ, ຄວາມປາດຖະໜາຂອງຜູ້ເປັນພໍ່ເປັນແມ່. ທ່ານຜູ້ຟັງທ່ານໃດຍັງບໍ່ໄດ້ຮັບຟັງ ກໍສາມາດຮັບຟັງຍ້ອນຫຼັງໄດ້. ທ່ານຜູ້ຟັງທີ່ເຄົາລົບ, ສຳລັບຄົນເຮົາມີຄວາມຕ້ອງການຫຼາຍຢ່າງ, ທ່ານຜູ້ຟັງ. ຄວາມຕ້ອງການຂອງຄົນເຮົາ, ຄວາມຕ້ອງການຂອງມະນຸດນັ້ນມີຈຳນວນຫຼວງຫຼາຍ. ຄວາມຕ້ອງການ, ຄວາມມຸ່ງມາດປາດຖະໜາຂອງຈິດໃຈຂອງຄົນເຮົານັ້ນບໍ່ເຄີຍພຽງພໍ ແລະ ບໍ່ໄດ້ຮັບຄວາມເຕັມອີ່ມ. ແຕ່ວ່າທ່ານຜູ້ຟັງທີ່ເຄົາລົບ, ຄວາມຈິງກໍຄືວ່າ ສິ່ງທີ່ຈິດໃຈມະນຸດ, ສິ່ງທີ່ຄົນເຮົາຕ້ອງການພາຍໃນເລິກໆ ໃນຈິດໃຈ, ໃນຈິດວິນຍານຂອງພວກເຮົານັ້ນກໍຄື ຕ້ອງການຄວາມຮັກຂອງພະເຈົ້ານັ້ນເອງ, ທ່ານຜູ້ຟັງ. ເພາະວ່າພະເຈົ້ານັ້ນຊົງເປັນພະຜູ້ສ້າງໂລກນີ້, ສ້າງຈັກກະວານນີ້. ພະເຈົ້າຊົງເປັນເຈົ້າຂອງຊີວິດ, ພະເຈົ້າຊົງເປັນຄວາມສະຫວ່າງ, ພະເຈົ້າຊົງເປັນຄວາມຈິງ ແລະ ພະເຈົ້າຊົງເປັນຜູ້ດຽວທີ່ເຮັດໃຫ້ຈິດໃຈຂອງມະນຸດນັ້ນເຕັມອີ່ມ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຮູ້ຈັກຄວາມຮັກຂອງພະເຈົ້າ. ພະເຈົ້າຊົງຮັກມະນຸດທຸກຄົນ, ທ່ານຜູ້ຟັງ. ເຊິ່ງພະຄຳຂອງພະເຈົ້າ, ພະທຳໂຢຮັນບົດທີ 3 ຂໍ້ທີ 16 ໄດ້ກ່າວໄວ້ວ່າ, ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຄວາມຮັກຂອງພະເຈົ້າ. ພະເຈົ້າຊົງຮັກມະນຸດທຸກຄົນ. ຄວາມຮັກຂອງພະອົງນັ້ນຍິ່ງໃຫຍ່. ດັ່ງນັ້ນ, ໃຫ້ພວກເຮົາມາຮູ້ຈັກຄວາມຮັກຂອງພະເຈົ້າ. ໃຫ້ພວກເຮົາມາຮູ້ຈັກຄວາມຮັກຂອງພະເຈົ້າຢ່າງເລິກເຊິ່ງ, ຢ່າງຊາບຊຶ້ງ, ຢ່າງຫວານຊື່ນ. ໃນພະທຳເອເຟໂຊບົດທີ 3 ຂໍ້ທີ 18 ເຖິງຂໍ້ທີ 19 ໄດ້ກ່າວໄວ້ວ່າ, ພວກເຈົ້າກໍຈະມີຄວາມສາມາດເຂົ້າໃຈ, ພ້ອມກັບໄພ່ພົນທັງປວງຂອງພະອົງ, ເຖິງຄວາມກວ້າງ, ຄວາມຍາວ, ຄວາມສູງ ແລະ ຄວາມເລິກ. ທັງຈະຮູ້ຈັກຄວາມຮັກຂອງພະຄຣິດ ເຊິ່ງເກີນຄວາມຮູ້ ເພື່ອເຈົ້າທັງຫຼາຍຈະໄດ້ຮັບຄວາມເຕັມບໍລິບູນຂອງພະເຈົ້າທຸກປະການ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະຄຣິດທຳຄຳພີໄດ້ສອນໃຫ້ພວກເຮົາໄດ້ເຫັນວ່າ ຜູ້ທີ່ເຊື່ອວາງໃຈໃນພະເຈົ້ານັ້ນ ໄດ້ຮັບຄວາມຮັກຈາກພະເຈົ້າ ແລະ ພວກເຮົານັ້ນມີຄວາມສຳພັນທີ່ດີກັບພະເຈົ້າ ແລະ ເມື່ອພວກເຮົາມີຄວາມສຳພັນທີ່ດີກັບພະເຈົ້າ, ພວກເຮົາກໍຈະຮູ້ຈັກຄວາມຮັກຂອງພະອົງ, ຮູ້ວ່າຄວາມຮັກຂອງພະອົງນັ້ນຍິ່ງໃຫຍ່ຫຼາຍສ່ຳໃດ, ທ່ານຜູ້ຟັງ, ທັງກວ້າງ, ທັງຍາວ, ທັງເລິກ, ແລ້ວກໍຄວາມບໍລິບູນຂອງພະອົງ. ດັ່ງນັ້ນ, ມື້ນີ້ພວກເຮົາຈະມາຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຮູ້ຈັກພະເຈົ້າຜູ້ຊົງຮັກພວກເຮົາ ຫຼືວ່າຮູ້ຈັກຄວາມຮັກຂອງພະເຈົ້າທີ່ມີຕໍ່ມະນຸດທຸກຄົນ, ທ່ານຜູ້ຟັງ. ໃຫ້ພວກເຮົາມາຮູ້ຈັກຄວາມຮັກຂອງພະເຈົ້ານຳກັນ ເພື່ອພວກເຮົາຈະໄດ້ມີຄວາມຮັກທີ່ຫວານຊຶ້ງ, ມີຄວາມຊາບຊຶ້ງໃນຄວາມຮັກຂອງພະເຈົ້າ ຜ່ານທາງອົງພະເຢຊູຄຣິດເຈົ້າ. ຂໍ້ທຳອິດກໍຄືພະເຈົ້າຊົງຮັກໂລກນີ້ ໝາຍເຖິງພະເຈົ້າຊົງຮັກມະນຸດທຸກຄົນ, ທ່ານຜູ້ຟັງ. ມະນຸດທຸກຄົນໃນທຸກຍຸກທຸກສະໄໝ ພະເຈົ້າຊົງຮັກ, ເພາະວ່າພະອົງນັ້ນຊົງເປັນຜູ້ສ້າງ. ພະເຈົ້າຊົງເປັນຜູ້ມອບຊີວິດໃຫ້ກັບມະນຸດ. ພະເຈົ້າຊົງຮູ້ວ່າມະນຸດນັ້ນເປັນຄົນບາບ. ມະນຸດນັ້ນຕົກຢູ່ພາຍໃຕ້ຂອງເວນກຳ, ຕົກຢູ່ພາຍໃຕ້ຂອງຄວາມມືດ, ຂອງວິນຍານຊົ່ວຮ້າຍ, ຂອງສິ່ງທີ່ບໍ່ດີ. ພະເຈົ້າຊົງຮັກ, ພະອົງຈຶ່ງຊົງມີແຜນການທີ່ຈະຊ່ອຍມະນຸດທຸກຄົນນັ້ນໃຫ້ມາພົບກັບຄວາມຈິງ, ພົບກັບຄວາມສະຫວ່າງ, ທ່ານຜູ້ຟັງ. ດັ່ງນັ້ນ, ຄວາມຮັກຂອງພະເຈົ້າຈຶ່ງບໍ່ຈຳກັດ. ເຊິ່ງພະຄຳຂອງພະເຈົ້າທີ່ພວກເຮົາໄດ້ອ່ານໄປກໍຄືວ່າ ພວກເຮົາຈະໄດ້ຊາບຊຶ້ງເຖິງຄວາມຮັກຂອງພະເຈົ້າ ວ່າກວ້າງສ່ຳໃດ, ຍາວສ່ຳໃດ, ສູງ ຫຼືວ່າເລິກສ່ຳໃດ, ທ່ານຜູ້ຟັງ. ນັ້ນກໍຄືຄວາມຮັກຂອງພະເຈົ້າ. ແລ້ວກໍຄວາມຮັກຂອງພະເຈົ້າສຳແດງໃຫ້ກັບມະນຸດທຸກຄົນໄດ້ເຫັນຢ່າງຊັດເຈນ, ຢ່າງແຈ່ມແຈ້ງ ກໍຄືຜ່ານທາງອົງພະເຢຊູເຈົ້ານັ້ນເອງ. ພະເຈົ້າຊົງຮັກມະນຸດທຸກຄົນ, ພະອົງຈຶ່ງຊົງໃຫ້ພະເຢຊູເຈົ້າ ເຊິ່ງເປັນພະບຸດຂອງພະອົງນັ້ນ ມາຕາຍແທນບາບມະນຸດ, ທ່ານຜູ້ຟັງ. ພະເຈົ້າໄດ້ຊົງສຳແດງຄວາມຮັກທີ່ຍິ່ງໃຫຍ່ຂອງພະອົງໃຫ້ກັບພວກເຮົາ. ພະເຢຊູເຈົ້າຊົງເປັນພະເຈົ້າຜູ້ຊົງປະທັບຢູ່ເທິງສະຫວັນ, ແຕ່ພະອົງຊົງຍອມມາເກີດເປັນມະນຸດຜູ້ຕ່ຳຕ້ອຍ, ຍອມທົນທຸກທໍລະມານ ແລະ ກໍຕາຍຢູ່ເທິງໄມ້ກາງແຂນ. ເພາະວ່າອົງພະເຢຊູເຈົ້າ, ພະອົງຊົງຮັບເອົາຄວາມບາບຂອງມະນຸດທຸກຄົນນັ້ນຕົກຢູ່ທີ່ຮ່າງກາຍຂອງພະອົງ. ດັ່ງນັ້ນ, ທຸກຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ ກໍໄດ້ຮັບການອະໄພຄວາມຜິດບາບ, ກໍໄດ້ເປັນຄົນຊອບທຳຜ່ານທາງຄວາມຕາຍຂອງພະເຢຊູເຈົ້າ. ພະເຈົ້າຊົງຮັກມະນຸດທຸກຄົນ. ພະອົງບໍ່ໄດ້ຕ້ອງການ, ພະອົງບໍ່ໄດ້ປາດຖະໜາໃຫ້ມະນຸດຄົນໃດຄົນໜຶ່ງຕ້ອງຈິບຫາຍ, ກໍຄືຖືກຕັດສິນລົງໂທດຕົກນະລົກບຶງໄຟ. ພະເຈົ້າຊົງປາດຖະໜາໃຫ້ມະນຸດທຸກຄົນນັ້ນໄດ້ເຂົ້າໃນອານາຈັກຂອງພະເຈົ້າ, ກໍຄືເຂົ້າໃນແຜ່ນດິນສະຫວັນ, ໄດ້ຄອບຄອງກັບພະອົງຢ່າງມີຄວາມສຸກ, ມີຊີວິດອັນຕະຫຼອດໄປເປັນນິດ, ໝາຍເຖິງຊີວິດທີ່ບໍ່ໄດ້ພົບພໍ້ກັບຄວາມຕາຍຄັ້ງທີສອງໃນນະລົກບຶງໄຟ. ນັ້ນກໍຄືຄວາມຮັກຂອງພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອຟັງມາຮອດນີ້, ພວກເຮົາຈະເຫັນວ່າຄວາມຮັກຂອງພະເຈົ້ານັ້ນຍິ່ງໃຫຍ່. ພະເຈົ້າເປັນພະເຈົ້າຜູ້ບໍ່ໄດ້ປ່ຽນແປງ, ຄວາມຮັກຂອງພະອົງກໍບໍ່ໄດ້ປ່ຽນແປງ. ຄວາມຮັກຂອງພະອົງນັ້ນຍິ່ງໃຫຍ່. ພະອົງຊົງພ້ອມທີ່ຈະໃຫ້ອະໄພກັບພວກເຮົາທຸກຄົນ. ພະອົງຊົງຮັກພວກເຮົາ. ຄວາມຮັກຂອງພະເຈົ້າທີ່ຮັກພວກເຮົານັ້ນ, ພະອົງຊົງເບິ່ງແຍງເອົາໃຈໃສ່. ພະອົງຊົງຫ່ວງໃຍພວກເຮົາທຸກຄົນ. ພະອົງຮູ້ວ່າພວກເຮົາເປັນຄົນທີ່ອ່ອນແອ, ມີຄວາມຈຳກັດ. ແຕ່ວ່າພະເຈົ້າຊົງໃຫ້ໂອກາດໃຫ້ກັບພວກເຮົາ. ເມື່ອພວກເຮົາເຮັດຜິດພາດ, ພະເຈົ້າກໍຊົງເສຍໃຈ. ເມື່ອພວກເຮົາບໍ່ຍອມຟັງພະອົງ, ໄປເຮັດສິ່ງທີ່ຊົ່ວຮ້າຍ, ພະອົງກໍຊົງຕັກເຕືອນສັ່ງສອນດ້ວຍຄວາມຮັກຂອງພະອົງ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອພວກເຮົາໄດ້ຮູ້ວ່າຄວາມຮັກຂອງພະເຈົ້ານັ້ນຍິ່ງໃຫຍ່, ຄວາມຮັກຂອງພະເຈົ້ານັ້ນບໍ່ໄດ້ປ່ຽນແປງ, ຄວາມຮັກຂອງພະເຈົ້ານັ້ນບໍ່ໄດ້ຈຳກັດ, ແລະ ພະອົງຊົງພ້ອມທີ່ຈະມອບຄວາມຮັກຂອງພະອົງໃຫ້ກັບພວກເຮົາ, ກໍສຳເລັດໃນອົງພະເຢຊູເຈົ້າ. ແລ້ວພວກເຮົາຈະໄດ້ຮັບຄວາມຮັກຈາກພະເຈົ້າແນວໃດ, ທ່ານຜູ້ຟັງ? ໃນພະຄຳຂອງພະເຈົ້າໄດ້ບອກຢ່າງຊັດເຈນ, ການທີ່ພວກເຮົາຢາກໄດ້ຮັບຄວາມຮັກຂອງພະເຈົ້າກໍຄື ພວກເຮົາຕ້ອງເຊື່ອວາງໃຈໃນອົງພະເຢຊູເຈົ້ານັ້ນເອງ. ໃນພະທຳເອເຟໂຊ ບົດທີ 2 ຂໍ້ທີ 8 ເຖິງຂໍ້ທີ 9 ໄດ້ກ່າວໄວ້ວ່າ, ດ້ວຍວ່າຊຶ່ງເຈົ້າທັງຫຼາຍໄດ້ຖືກຊົງຜົນໃຫ້ພົ້ນນັ້ນ ກໍຍ້ອນພະຄຸນດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອງ, ແຕ່ພະເຈົ້າຊົງປະທານໃຫ້. ຄວາມພົ້ນນັ້ນບໍ່ແມ່ນໄດ້ຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອວ່າບໍ່ມີຜູ້ໜຶ່ງຜູ້ໃດອວດໄດ້. ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາຈະໄດ້ຮັບຄວາມຮັກຂອງພະເຈົ້າ, ໄດ້ຮັບພະຄຸນຈາກພະອົງນັ້ນ, ກໍໂດຍການເຊື່ອວາງໃຈໃນອົງພະເຢຊູເຈົ້າ. ທ່ານຜູ້ຟັງ, ພະເຈົ້າຊົງຮັກມະນຸດທຸກຄົນ. ພະເຈົ້າຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່, ຜູ້ຊົງສ້າງຈັກກະວານ, ສ້າງໂລກນີ້. ພະເຈົ້າຊົງເປັນພະເຈົ້າອົງແທ້ຈິງ. ພະອົງຊົງຮັກມະນຸດທຸກຄົນ. ພະອົງຢາກໃຫ້ມະນຸດນັ້ນໄດ້ຮູ້ຈັກກັບພະອົງ ແລະ ນະມັດສະການພະອົງ. ພະເຈົ້າຈຶ່ງຊົງໃຫ້ພະເຢຊູເຈົ້ານັ້ນມາເກີດໃນໂລກນີ້ ແລະ ຍອມຕາຍຢູ່ເທິງໄມ້ກາງແຂນ ເພື່ອໄຖ່ບາບມະນຸດທຸກຄົນ ແລ້ວກໍປະທານຊີວິດໃໝ່ໃຫ້ກັບມະນຸດທຸກຄົນ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອຊີວິດຂອງພວກເຮົາຢາກຮັບການອະໄພບາບ, ຢາກມີຊີວິດໃໝ່, ໃຫ້ພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ. ເມື່ອພວກເຮົາຟັງຂ່າວປະເສີດ, ພະວິນຍານບໍລິສຸດຂອງພະເຈົ້າກໍຊົງເປີດໃຈໃຫ້ພວກເຮົາໃຫ້ຕ້ອນຮັບເຊື່ອໃນອົງພະເຢຊູເຈົ້າ. ຄວາມຮັກຂອງພະເຈົ້ານັ້ນພ້ອມທີ່ຈະມອບໃຫ້ກັບພວກເຮົາທຸກຄົນ. ພະອົງຊົງຮັກມະນຸດທຸກຄົນ, ເຖິງແມ່ນວ່າຄົນນັ້ນເປັນຄົນທີ່ບໍ່ໄດ້ໜ້າຮັກ, ພະເຈົ້າກໍຊົງໃຫ້ໂອກາດ. ພະອົງຊົງຍອມຮັບມະນຸດທຸກຄົນ. ພະອົງເຫັນຄຸນຄ່າຂອງຊີວິດຂອງພວກເຮົາທຸກຄົນນັ້ນມີຄຸນຄ່າໃນສາຍຕາຂອງພະອົງ. ຄົນທີ່ຈິດໃຈເຈັບຊ້ຳ, ມີບາດແຜໃນຈິດໃຈ, ຄົນທີ່ຮູ້ສຶກສຳນຶກຜິດ, ພະເຈົ້າກໍຊົງໃຫ້ໂອກາດກັບເຂົາເຈົ້າທີ່ຈະມາພົບກັບຄວາມຮັກທີ່ມາຈາກພະອົງ, ທ່ານຜູ້ຟັງ. ດັ່ງນັ້ນ, ພະເຈົ້າກໍຄືອົງພະເຢຊູເຈົ້າ, ເປັນພະເຈົ້າແຫ່ງຄວາມຮັກ, ຄວາມເມດຕາ. ພະອົງຊົງອົດທົນ, ພະອົງຊົງລໍຄອຍຖ້າໃຫ້ຄົນເຮົາທີ່ຈະຖິ້ມໃຈເກົ່າເອົາໃຈໃໝ່, ແລ້ວກໍມາຕອບສະໜອງການຊົງເອີ້ນຂອງພະອົງ, ມາຮັບຄວາມເມດຕາກະລຸນາ, ມາຮັບພະຄຸນຈາກພະເຈົ້າໃນການໄດ້ຮັບການຍົກບາບ, ໃນການໄດ້ຮັບຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ຂອບພະຄຸນພະເຈົ້າ, ມື້ນີ້ພວກເຮົາໄດ້ຮັບຟັງເລື່ອງລາວທີ່ບອກວ່າຄວາມຮັກຂອງພະເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນໃນຂໍ້ຕໍ່ໄປທີ່ບອກວ່າ ພວກເຮົາຈະມີທ່າທີຕອບສະໜອງຕໍ່ຄວາມຮັກຂອງພະເຈົ້າແນວໃດໃນຊ່ວງຕໍ່ໄປ. ເມື່ອຕົກຫຼຸມຮັກພະອົງຄັ້ງແລກ, ຈິດໃຈຂອງຂ້ານັ້ນແສນສຸກໃຈ, ຄວາມຮັກພະອົງງົດງາມກວ່າສິ່ງໃດໆ. ເຖິງແມ້ໂລກນີ້ສູນສະຫຼາຍໄປ, ແຕ່ຮັກພະອົງຍັງຄົງເໝືອນເດີມ. ເຖິງແມ່ນວ່າຮັກຂອງເຮົານັ້ນຈະປ່ຽນໄປ, ຢາກໃຫ້ຄວາມຮັກພະອົງນັ້ນຫວານເໝືອນຮັກຄັ້ງແລກ, ໃຫ້ຄວາມຮັກຂອງພະອົງ ຍິ່ງເຕັມຢູ່ໃນຫົວໃຈເໝືອນເດີມ. ໃຫ້ລູກຕົກຫຼຸມຮັກພະອົງ ເໝືອນຮັກພະອົງຄັ້ງແລກ, ໃຫ້ຮັກດັ່ງເດີມ ພະອົງບໍ່ມີວັນເຫືອດແຫ້ງໄປ. ເພາະຮັກດັ່ງເດີມ ພະອົງເຮັດໃຫ້ຂ້າເຫັນຄວາມຮັກທີ່ຍິ່ງໃຫຍ່, ນຳຂ້າສູ່ຄວາມຮັກເດີມຂອງພະອົງ. ເມື່ອຕົກຫຼຸມຮັກພະອົງຄັ້ງແລກ, ຈິດໃຈຂອງຂ້ານັ້ນແສນສຸກໃຈ, ຄວາມຮັກພະອົງງົດງາມກວ່າສິ່ງໃດໆ. ເຖິງແມ້ໂລກນີ້ສູນສະຫຼາຍໄປ, ແຕ່ຮັກພະອົງຍັງຄົງເໝືອນເດີມ. ເຖິງແມ່ນວ່າຮັກຂອງເຮົານັ້ນຈະປ່ຽນໄປ, ຢາກໃຫ້ຄວາມຮັກພະອົງນັ້ນຫວານເໝືອນຮັກຄັ້ງແລກ, ໃຫ້ຄວາມຮັກຂອງພ ໃຈເໝືອນເດີມ. ໃຫ້ລູກຕົກຫຼຸມຮັກພະອົງ ເໝືອນຮັກພະອົງຄັ້ງແລກ. ໃຫ້ຮັກດັ່ງເດີມ ພະອົງບໍ່ມີວັນເຫືອດແຫ້ງໄປ. ເພາະຮັກດັ່ງເດີມ ພະອົງເຮັດໃຫ້ຂ້າເຫັນຄວາມຮັກທີ່ຍິ່ງໃຫຍ່ ນຳຂ້າສູ່ຄວາມຮັກເດີມຂອງພະອົງ. ໃຫ້ລູກຕົກຫຼຸມຮັກພະອົງ ເໝືອນຮັກພະອົງຄັ້ງແລກ. ໃຫ້ຮັກດັ່ງເດີມ ພະອົງບໍ່ມີວັນເຫືອດແຫ້ງໄປ. ແມ່ນແລ້ວ, ເຖິງແມ່ນວ່າໂລກນີ້ຈະສູນສະຫຼາຍໄປ, ແຕ່ຄວາມຮັກຂອງພະເຈົ້ານັ້ນຍັງດຳລົງຄົງຢູ່. ຄວາມຮັກຂອງພະເຈົ້ານັ້ນບໍ່ມີຫ່ຽວແຫ້ງ, ເປັນຄວາມຮັກທີ່ຍິ່ງໃຫຍ່ຕະຫຼອດໄປ. ດັ່ງນັ້ນ, ໃຫ້ຊີວິດຂອງພວກເຮົານັ້ນຊາບຊຶ້ງໃນຄວາມຮັກຂອງພະເຈົ້າ, ໄດ້ຮັບຄວາມຮັກຂອງພະອົງ ແລະ ສຳຜັດເຖິງຄວາມຮັກຂອງພະອົງ ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນ, ກຳລັງຮັບຟັງນຳກັນ ໃນຫົວຂໍ້ທີ່ບອກວ່າ ຮູ້ຈັກຄວາມຮັກຂອງພະເຈົ້າ. ພະເຈົ້າອົງນີ້ເປັນພະເຈົ້າຜູ້ຊົງຮັກມະນຸດທຸກຄົນ, ທ່ານຜູ້ຟັງ. ເຊິ່ງໃນຊ່ວງທຳອິດພວກເຮົາໄດ້ຟັງນຳກັນແລ້ວ ກໍຄື ໃຫ້ພວກເຮົາຮູ້ຈັກຄວາມຮັກຂອງພະເຈົ້າ, ໃຫ້ພວກເຮົາມີຄວາມຊາບຊຶ້ງ, ມີຄວາມຮັກຫວານຊຶ້ງໃນຄວາມຮັກຂອງພະເຈົ້າ, ແລ້ວກໍພວກເຮົາໄດ້ຮຽນຮູ້ຄວາມຍິ່ງໃຫຍ່ຂອງຄວາມຮັກຂອງພະເຈົ້າທີ່ມີຕໍ່ພວກເຮົາທຸກຄົນ. ພວກເຮົາຢາກໄດ້ຮັບຄວາມຮັກຂອງພະອົງແນວໃດ, ພວກເຮົາກໍໄດ້ຮັບຟັງນຳກັນແລ້ວ. ໃຫ້ພວກເຮົາມາຮຽນຮູ້ນຳກັນພາກສ່ວນທີ 3 ກໍຄືວ່າ ພວກເຮົາຄວນຈະມີທ່າທີຕອບສະໜອງຕໍ່ຄວາມຮັກຂອງພະເຈົ້າແນວໃດ, ທ່ານຜູ້ຟັງ. ເມື່ອຊີວິດຂອງພວກເຮົາໄດ້ສຳຜັດກັບຄວາມຮັກຂອງພະເຈົ້າ, ໄດ້ຮັບຄວາມຮັກຈາກພະເຈົ້າ, ພວກເຮົາຈະຕອບສະໜອງແນວໃດ? ເຊິ່ງໃນພະຄຳຂອງພະເຈົ້າ ໃນພະທຳ 2 ໂກລິນໂທ ບົດທີ 5 ຂໍ້ທີ 14 15 ໄດ້ກ່າວໄວ້ວ່າ, ເພາະວ່າຄວາມຮັກຂອງພະຄຣິດຊົງບັງຄັບພວກເຮົາຢູ່, ຍ້ອນພວກເຮົາແນ່ໃຈວ່າ ມີຜູ້ໜຶ່ງໄດ້ຕາຍແທນຄົນທັງປວງ, ດັ່ງນັ້ນ ຄົນທັງປວງຈຶ່ງໄດ້ເຂົ້າສ່ວນໃນຄວາມຕາຍນັ້ນ, ແລະ ພະອົງໄດ້ຕາຍແທນຄົນທັງປວງ, ເພື່ອວ່າພວກທີ່ມີຊີວິດຢູ່ນັ້ນ ຈະບໍ່ມີຊີວິດຢູ່ເພື່ອຕົນເອງອີກຕໍ່ໄປ, ແຕ່ເພື່ອພະອົງຜູ້ທີ່ໄດ້ຕາຍ ແລະ ເປັນຄືນມາຈາກຕາຍ ເພາະເຫັນແກ່ເຂົາທັງຫຼາຍ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືພະຄຳຂອງພະເຈົ້າທີ່ໄດ້ຊີ້ໃຫ້ພວກເຮົາໄດ້ເຫັນວ່າ ເມື່ອພວກເຮົາໄດ້ຮັບຄວາມຮັກຂອງພະເຈົ້າ, ເພາະວ່າພະອົງຊົງຕາຍແທນພວກເຮົາ, ພວກເຮົາໄດ້ຮັບຊີວິດໃໝ່. ຊີວິດໃໝ່ທີ່ພວກເຮົາໄດ້ຮັບນັ້ນ ແມ່ນຊີວິດທີ່ມາຈາກພະເຈົ້າ. ດັ່ງນັ້ນ ພວກເຮົາກໍຕ້ອງດຳເນີນຊີວິດເພື່ອຈະຢູ່ເພື່ອພະເຈົ້າ, ທ່ານຜູ້ຟັງ. ພວກເຮົາຄວນຈະຕ້ອນຮັບຄວາມຮັກຂອງພະເຈົ້າທີ່ຊົງມອບໃຫ້ກັບພວກເຮົາ, ທ່ານຜູ້ຟັງ. ເປັນໂອກາດທີ່ດີ, ເປັນພະຄຸນທີ່ມາຈາກພະເຈົ້າ ທີ່ພະອົງຊົງມອບຄວາມຮັກຂອງພະອົງໃຫ້ກັບພວກເຮົາທຸກຄົນ. ດັ່ງນັ້ນ ໃຫ້ພວກເຮົາມີຊີວິດຢູ່ທີ່ຈະຮັກພະເຈົ້າ ແລະ ກໍຢູ່ເພື່ອພະເຈົ້າ. ການທີ່ພວກເຮົາດຳເນີນຊີວິດຢູ່ໃນໂລກນີ້ ໂດຍການຮັກພະເຈົ້າ ແລ້ວກໍດຳເນີນຊີວິດຢູ່ເພື່ອພະເຈົ້າ ກໍຄືບໍ່ໄດ້ຕອບສະໜອງຄວາມຕ້ອງການຂອງຕົນເອງ, ບໍ່ໄດ້ຕອບສະໜອງເລື່ອງຄວາມຢາກ, ເລື່ອງກິເລດຕັນຫາຂອງຕົນເອງ, ແຕ່ໃຫ້ພວກເຮົາດຳເນີນຊີວິດໃຫ້ພະເຈົ້າຊົງພໍໃຈ, ໃຫ້ຄົນອື່ນໄດ້ເຫັນວ່າພວກເຮົາເຊື່ອວາງໃຈໃນພະເຈົ້າ ແລະ ໃຫ້ພະເຈົ້າຊົງໄດ້ຮັບກຽດໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ການທີ່ພວກເຮົາດຳເນີນຊີວິດຢູ່ເພື່ອພະເຈົ້າ, ພວກເຮົາຈະຮູ້ວ່າສິ່ງໃດພະເຈົ້າຊົງພໍໃຈ, ສິ່ງໃດພະເຈົ້າຊົງບໍ່ພໍໃຈ. ການດຳເນີນຊີວິດຂອງພວກເຮົາກໍຈະມີຄວາມລະມັດລະວັງ, ພວກເຮົາກໍຈະຫຼີກລ່ຽງ, ຫຼີກເວັ້ນຈາກຄວາມບາບ ແລ້ວກໍສິ່ງຊົ່ວຮ້າຍຕ່າງໆ, ທ່ານຜູ້ຟັງ. ໃນພະຄຳເອເຟໂຊ ບົດທີ 5 ຂໍ້ທີ 1 ໄດ້ບອກໃຫ້ພວກເຮົາຮຽນແບບຄວາມຮັກຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງໃນບ່ອນນີ້ໄດ້ກ່າວໄວ້ວ່າ, ເພາະສະນັ້ນ ເຈົ້າທັງຫຼາຍຈົ່ງເປັນຜູ້ດຳເນີນຊີວິດຕາມແບບຢ່າງພະເຈົ້າ, ເໝືອນເປັນບຸດທີ່ຊົງຮັກ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຢາກໃຫ້ພວກເຮົາດຳເນີນຊີວິດຕາມແບບຢ່າງຂອງພະເຈົ້າ. ພະເຈົ້າຊົງເປັນພະເຈົ້າແຫ່ງຄວາມຮັກ, ພວກເຮົາກໍຕ້ອງຮັກຄົນອື່ນໆ. ພວກເຮົາບໍ່ຕ້ອງເປັນຄົນໂລບມັກໄດ້, ບໍ່ຕ້ອງເປັນຄົນເຫັນແກ່ໂຕ. ພວກເຮົາກໍຕ້ອງເປັນຄົນທີ່ອ່ອນນ້ອມຖ່ອມຕົວ, ຄືກັນກັບພະເຢຊູເຈົ້າ, ພະອົງຊົງຖ່ອມຕົວ ແລະ ຖ່ອມໃຈ. ພວກເຮົາກໍຕ້ອງມີຄຳເວົ້າທີ່ອ່ອນສຸພາບ. ພວກເຮົາກໍຕ້ອງໃຊ້ຄຳເວົ້າທີ່ສຸພາບອ່ອນຫວານ. ການຮຽນແບບພະເຈົ້ານັ້ນ, ພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດຍຸຕິທຳ. ພວກເຮົາກໍຕ້ອງເປັນຄົນທີ່ບໍລິສຸດ, ຫ່າງໄກຈາກສິ່ງຊົ່ວຮ້າຍ, ບໍ່ຕ້ອງເຮັດສິ່ງທີ່ບໍ່ດີ, ບໍ່ຕ້ອງເຮັດຄວາມບາບ. ພະເຈົ້າຊົງເປັນພະເຈົ້າຜູ້ຊົງຍຸຕິທຳ. ພວກເຮົາກໍຕ້ອງເປັນຄົນທີ່ມີຄວາມສັດຊື່, ມີຄວາມຈິງໃຈ. ທ່ານຜູ້ຟັງ, ພວກເຮົາບໍ່ຕ້ອງເປັນຄົນທີ່ຂີ້ຕົວະຫຼອກລວງ ຫຼືວ່າເວົ້າຢ່າງໜຶ່ງແລ້ວກໍເຮັດຢ່າງໜຶ່ງ, ບໍ່ແມ່ນແນວນັ້ນ. ແຕ່ພວກເຮົາກໍຕ້ອງເປັນຄົນທີ່ຮັກສາຄຳໝັ້ນສັນຍາ, ທ່ານຜູ້ຟັງ. ແລ້ວກໍການຕອບສະໜອງຄວາມຮັກຂອງພະເຈົ້າ, ສິ່ງຕໍ່ມາກໍຄືວ່າ ພວກເຮົາກໍຕ້ອງຮັກພະຄຳຂອງພະເຈົ້າ, ກໍຄືພະຄຣິດທຳຄຳພີ. ພວກເຮົາກໍຕ້ອງເຊື່ອຟັງ ແລ້ວກໍປະຕິບັດຕາມ, ເພາະວ່າພະຄຣິດທຳຄຳພີນັ້ນເປັນຄຳສອນທີ່ມາຈາກພະເຈົ້າ, ເປັນແນວທາງໃນການດຳເນີນຊີວິດໃຫ້ກັບພວກເຮົາ. ພະຄຣິດທຳຄຳພີນັ້ນເປັນຄວາມຈິງ, ຈະເປີດເຜີຍໃຫ້ພວກເຮົາຮູ້ຈັກຄວາມຈິງ. ເມື່ອພວກເຮົາຮຽນຮູ້ ແລ້ວກໍປະຕິບັດຕາມພະຄຣິດທຳຄຳພີ, ພວກເຮົາກໍຈະເປັນຄົນທີ່ມີສະຕິປັນຍາ, ຊີວິດຂອງພວກເຮົາກໍຈະມີຄວາມປອດໄພ, ພວກເຮົາຈະບໍ່ໄດ້ຜິດພາດ, ຊີວິດຂອງພວກເຮົາຈະບໍ່ໄດ້ລົ້ມລົງ. ທ່ານຜູ້ຟັງ, ພະຄຣິດທຳຄຳພີນັ້ນມີຫຼາຍໆຢ່າງທີ່ໃຫ້ພວກເຮົາໄດ້ຮຽນຮູ້. ການທີ່ພວກເຮົາຕອບສະໜອງຄວາມຮັກຂອງພະເຈົ້າ ບໍ່ພຽງແຕ່ການດຳເນີນຊີວິດທີ່ບໍລິສຸດຍຸຕິທຳເທົ່ານັ້ນ, ພວກເຮົາກໍຕ້ອງຕອບສະໜອງຄວາມຮັກຂອງພະເຈົ້າດ້ວຍການຖວາຍຕົວແດ່ພະເຈົ້າ, ທ່ານຜູ້ຟັງ. ການຖວາຍຕົວແດ່ພະເຈົ້າໝາຍເຖິງການດຳເນີນຊີວິດຢູ່ຕໍ່ໜ້າພະເຈົ້າ, ທ່ານຜູ້ຟັງ. ການດຳເນີນຊີວິດຢູ່ຕໍ່ໜ້າພະເຈົ້າກໍຄື ພະເຈົ້າຊົງເຝົ້າເບິ່ງຊີວິດຂອງພວກເຮົາຢູ່ທຸກວັນທຸກເວລາ. ພະເຈົ້າຊົງຮູ້ຈັກຄວາມຄິດຈິດໃຈຂອງພວກເຮົາວ່າເປັນແນວໃດ. ດັ່ງນັ້ນ, ເມື່ອພວກເຮົາດຳເນີນຊີວິດຢູ່ຕໍ່ໜ້າພະເຈົ້າ, ກໍເປັນການນະມັດສະການພະເຈົ້າ, ເປັນການຖວາຍຕົວແດ່ພະອົງ. ພວກເຮົາຈະມີຄວາມລະມັດລະວັງໃນການດຳເນີນຊີວິດ, ພວກເຮົາຈະເອົາໃຈໃສ່ໃນການດຳເນີນຊີວິດໃນທາງທີ່ຖືກຕ້ອງ. ນັ້ນກໍຄືການຕອບສະໜອງຄວາມຮັກຂອງພະເຈົ້າ. ບໍ່ຕ່າງຫຍັງກັບລູກເຕົ້າທີ່ຮັກພໍ່ຮັກແມ່. ເມື່ອລູກເຕົ້າຮັກພໍ່ຮັກແມ່ ກໍຢາກໃຫ້ພໍ່ແມ່ນັ້ນພໍອົກພໍໃຈ. ເມື່ອລູກເຕົ້າຮັກພໍ່ຮັກແມ່ ກໍຈະເຊື່ອຟັງຄຳສອນຂອງຜູ້ເປັນພໍ່ເປັນແມ່. ເມື່ອລູກເຕົ້າເປັນຄົນທີ່ຮັກພໍ່ຮັກແມ່ ກໍຈະລະມັດລະວັງໃນການດຳເນີນຊີວິດ, ບໍ່ໄດ້ຫຼິ້ນກິນຟຸມເຟືອຍ, ບໍ່ໄດ້ປ່ອຍເນື້ອປ່ອຍໂຕ. ແຕ່ວ່າລູກນັ້ນຈະຄິດເຖິງອະນາຄົດ, ລູກນັ້ນຈະຄິດເຖິງຊື່ສຽງຂອງຜູ້ເປັນພໍ່ເປັນແມ່, ລູກນັ້ນຈະໃຫ້ກຽດຜູ້ເປັນພໍ່ເປັນແມ່. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ລູກເຕົ້າຂອງຄົນໃດທີ່ເປັນຄົນທີ່ສຸພາບອ່ອນໂຍນ, ເປັນຄົນທີ່ດຸໝັ່ນຂະຫຍັນພຽນ, ເປັນຄົນທີ່ເຄົາລົບໃຫ້ກຽດຄົນອື່ນໆ, ເປັນຄົນທີ່ສັດຊື່, ເປັນຄົນທີ່ຈິງໃຈ, ຄົນສ່ວນຫຼາຍກໍຈະຍ້ອງຍໍຊົມເຊີຍພໍ່ແມ່ທີ່ອົບຮົມສັ່ງສອນລູກເຕົ້ານັ້ນໃຫ້ເປັນຄົນທີ່ດີ, ເປັນຄົນທີ່ໜ້າເຊື່ອຖື. ພໍ່ແມ່ກໍໄດ້ຮັບກຽດ, ທ່ານຜູ້ຟັງ. ເຊັ່ນດຽວກັນ, ພວກເຮົາທີ່ເປັນປະຊາກອນຂອງພະເຈົ້າ, ເປັນລູກຂອງພະເຈົ້າ, ເມື່ອພວກເຮົາດຳເນີນຊີວິດໃນໂລກນີ້ຢ່າງມີຄວາມລະມັດລະວັງ, ເມື່ອພວກເຮົາດຳເນີນຊີວິດໃນໂລກນີ້ຫ່າງໄກຈາກຄວາມຜິດບາບ, ພະເຈົ້າກໍຊົງໄດ້ຮັບກຽດໃນຊີວິດຂອງພວກເຮົາ. ເມື່ອພວກເຮົາເປັນຄົນທີ່ຮັກຄົນອື່ນ, ມີຄວາມຈິງໃຈ, ເປັນຄົນທີ່ດຸໝັ່ນຂະຫຍັນພຽນ, ເປັນຄົນທີ່ເອົາໃຈໃສ່, ຄົນອື່ນກໍຈະຍ້ອງຍໍຊົມເຊີຍພະເຈົ້າທີ່ພວກເຮົາເຊື່ອວາງໃຈ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ມື້ນີ້ພວກເຮົາໄດ້ຮັບຄວາມຮັກຂອງພະເຈົ້າແລ້ວ, ພວກເຮົາຈະມີທ່າທີການຕອບສະໜອງຕໍ່ຄວາມຮັກຂອງພະເຈົ້າແນວໃດ? ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງຈະຮັກພະເຈົ້າຫຼາຍຂຶ້ນທຸກໆມື້ ແລະ ເອົາໃຈໃສ່ໃນການດຳເນີນຊີວິດເພື່ອຖວາຍກຽດແດ່ພະເຈົ້າ. ທ່ານຜູ້ຟັງຈະທະນຸຖະໜອມຄວາມຮັກຂອງທ່ານຜູ້ຟັງກັບພະເຈົ້າ ໃຫ້ເປັນຄວາມຮັກທີ່ແໜ້ນແຟ້ນ, ເປັນຄວາມຮັກທີ່ຫວານຊຶ້ງ, ເປັນຄວາມຮັກທີ່ຍາວນານ, ເພາະວ່າພະເຈົ້າຊົງຮັກພວກເຮົາຕະຫຼອດໄປ. ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງນັ້ນຈະມີກຳລັງຂຶ້ນໃນການດຳເນີນຊີວິດທີ່ມີຄວາມເຂັ້ມແຂງ, ມີຄວາມກ້າຫານ, ເພາະວ່າພະເຈົ້າຊົງຮັກທ່ານຜູ້ຟັງທຸກທ່ານ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບຟັງນຳກັນເລື່ອງຮູ້ຈັກຄວາມຮັກຂອງພະເຈົ້າ, ທ່ານຜູ້ຟັງ. ມື້ຕໍ່ໄປພວກເຮົາຈະໄດ້ຮັບຟັງ, ໄດ້ຮັບພະພອນນຳກັນໃນເລື່ອງທີ່ບອກວ່າ ຮັບການປັບປຸງປ່ຽນແປງນິໄສໃຈຄໍໃຫ້ດີຂຶ້ນ. ເຊິ່ງພວກເຮົາຈະໄດ້ຮັບຟັງນຳກັນໃນມື້ຕໍ່ໄປ. ສຳລັບມື້ນີ້ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ຣະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພຣະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພຣະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພຣະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາ ມີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພຣະອົງ. ໃນວັນນີ້ໄດ້ຍິນຂ່າວແລ້ວ ຢ່າເປັນແນວເຊີນທ່ານຢ່າຊ້າ ພຣະອົງຍັງຄອງຫາ ພ້ອມໃຫ້ອະໄພ. ພຣະເຈົ້າຮັກເຮົາຍິ່ງກວ່າໃຜ ຢາກໃຫ້ເຮົາໄດ້ຊີວິດໃໝ່ ພຽງເຮົາເປີດໃຈໃຫ້ພຣະອົງຄອງ. ພຣະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພຣະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພຣະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພຣະອົງ. ພຣະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພຣະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພຣະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພຣະອົງ. ຢູ່ໃນພຣະອົງ. ຢູ່ໃນພຣະ